ໄກສອນ ພົມວິຫານຊານໄຊ ສະຫວ່າງໄສວ ສ່ອງແສງ. ເຮົາ ພົນຈັດຕະວາ ບຸນລ້ອມ ອຸດົມສຸກ ຫົວໜ້າກົມການທະຫານທ້ອງຖິ່ນ. ກ່ອນອື່ນຂໍສະເໜີທີ່ຕັ້ງພາລະບົດບາດສິດໜ້າທີ່ຂອງກົມການທະຫານທ້ອງຖິ່ນ. ກົມການທະຫານທ້ອງຖິ່ນເປັນກົມກອງໜຶ່ງທີ່ຕັ້ງຢູ່ອົງການຂອງກົມໃຫຍ່ເສນາທິການ, ເປັນເສນາທິການໃຫ້ແກ່ອົງຄະນະພັກກົມໃຫຍ່ເສນາທິການ ກໍຄືກະຊວງປ້ອງກັນປະເທດ ໃນການຈັດຕັ້ງຜັນຂະຫຍາຍແນວທາງການທະຫານຂອງພັກໃຫ້ທົ່ວເຖິງ ແລະ ເປັນກອງທົ່ວປວງຊົນຮອບດ້ານໃນໄລຍະໃໝ່. ອັນໜ້າທີ່ຕັ້ງບາດນີ້ ໜ້າທີ່ນີ້ເປັນກອງເລຂາໃຫ້ແກ່ຄະນະກຳມະການສຶກສາອົບຮົມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ ແລະ ພ້ອມກັນຈັດຕັ້ງຜັນຂະຫຍາຍແນວທາງການທະຫານຂອງພັກ ນັບແຕ່ຂັ້ນສູນກາງລົງຮອບທ້ອງຖິ່ນໃຫ້ທົ່ວເຖິງ ແລະ ເປັນຂອງທົ່ວປວງຊົນຮອບດ້ານຂອງພັກ. ອັນນັ້ນແມ່ນໜ້າທີ່ທີໜຶ່ງ. ອັນສອງແມ່ນປັບປຸງນິຕິກຳຕ່າງໆທີ່ກ່ຽວຂ້ອງເຖິງວຽກງານການທະຫານທ້ອງຖິ່ນໃນໄລຍະໃໝ່ໃຫ້ມັນເໝາະສົມ ເປັນຕົ້ນແມ່ນດຳລັດ 292/ນຍ ແລະ ກໍດຳລັດ 93/ນຍ ແລະ ເອກະສານອື່ນໆທີ່ກ່ຽວຂ້ອງ. ສາມນະ ແມ່ນປັບປຸງໂຄງຮ່າງການຈັດຕັ້ງຂອງກຳລັງກອງຫຼອນ ກອງປ້ອງກັນຕົວໃນຂອບເຂດທົ່ວປະເທດໃຫ້ເໝາະສົມ ເປັນຕົ້ນແມ່ນໂຄງຮ່າງການຈັດຕັ້ງທາງດ້ານຈຳນວນພົນ, ການປະກອບອາວຸດ, ອັນໃດເຫັນວ່າເໝາະສົມ, ອັນໃດບໍ່ເໝາະສົມ ເພື່ອໃຫ້ສອດຄ່ອງກັບແນວທາງການທະຫານຂອງພັກ ແລະ ກໍຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງພັກໃນໄລຍະໃໝ່ ແລະ ກໍຕ້ອງຖືກຕ້ອງກັບອັນຄວາມຮຽກຮ້ອງຕ້ອງການຂອງສະພາບການໃນໄລຍະໃໝ່. ບັນຫາທີສີ່ນີ້ແມ່ນກ່ຽວກັບວຽກງານອົບຮົມຫັດແອບ. ວຽກງານອົບຮົມຫັດແອບນີ້ ໜຶ່ງແຫຼະ ເອີ້ນວ່າວຽກງານສຶກສາປ້ອງກັນຊາດ. ອັນນີ້ກົມການທະຫານທ້ອງຖິ່ນໄດ້ປະສານສົມທົບກັບກົມອາຊີວະສຶກສາ ກະຊວງສຶກສາທິການ ແລະ ກິລາ ໃນການປັບປຸງໂຄງຮ່າງຫຼັກສູດການຮຽນການສອນຂອງບັນດາໂຮງຮຽນຕ່າງໆ ແຕ່ຂັ້ນມັດທະຍົມສຶກສາ, ໂຮງຮຽນອາຊີວະສຶກສາ ແລະ ຂັ້ນມະຫາວິທະຍາໄລ, ໂຮງຮຽນເຕັກນິກ ນັບທັງພາກລັດ ແລະ ເອກະຊົນ ຕາມໂຄງການຫຼັກສູດທີ່ກະຊວງສຶກສາທິການ ແລະ ກິລາວາງອອກ. ອັນນັ້ນບັນຫາທີໜຶ່ງ ກ່ຽວກັບວຽກງານອົບຮົມຫັດແອບ. ອັນທີສອງນີ້ ພວກເຮົາໄດ້ປະສານສົມທົບກັບວິທະຍາຄານປ້ອງກັນຊາດ ໄກສອນ ພົມວິຫານ ໃນການຄຸ້ມຄອງ ແລະ ສຶກສາພະນັກງານການນຳພາກລັດຂັ້ນສູງ ເປັນຕົ້ນແມ່ນວ່າ ກົມການທະຫານທ້ອງຖິ່ນ ພວກເຮົາເປັນຜູ້ຄຸ້ມຄອງພະນັກງານ, ວິທະຍາຄານປ້ອງກັນຊາດ ໄກສອນ ພົມວິຫານ ເປັນຜູ້ອົບຮົມ. ອັນນີ້ເປັນພະນັກງານການນຳຂັ້ນສູງ. ອັນສອງມາແຫຼະ ໄດ້ປະສານສົມທົບກັບບັນດາກອງບັນຊາການທະຫານແຂວງໃນການສຶກສາອົບຮົມເປົ້າໝາຍສາມ, ເອີ້ນວ່າເປົ້າໝາຍສາມນີ້ແມ່ນພະນັກງານຫຼັກແຫຼ່ງຂັ້ນພະແນກການຕ່າງໆຂອງແຂວງເຂົ້າຮ່ວມ ແລະ ນອກນັ້ນກໍແມ່ນສຶກສາອົບຮົມບັນດາພະນັກງານເປົ້າໝາຍສີ່, ສ່ວນເປົ້າໝາຍສີ່ນີ້ແມ່ນມອບໃຫ້ບັນດາເມືອງເປັນຜູ້ອົບຮົມ ແລະ ກະຂັ້ນຄຸ້ມຄອງກໍແມ່ນບັນດາເມືອງ. ແລະ ອັນທີສອງນີ້ລະແມ່ນ ພວກເຮົາໄດ້ຈັດຕັ້ງສຶກສາອົບຮົມ ເອີ້ນວ່າກໍ່ສ້າງທ່າສະໜາມສາມຂັ້ນ ແລະ ຂັ້ນແຂວງ, ຂັ້ນເມືອງ ແລະ ກະຂັ້ນບ້ານ. ໃນໄລຍະຜ່ານມາ ພວກເຮົາໄດ້ຈັດຕັ້ງອົບຮົມສູ້ຮົບປ້ອງກັນບໍລິເວນຂັ້ນເມືອງໃນທົ່ວປະເທດ ມີຢູ່ເຈັດເມືອງ, ແຕ່ວ່າໜຶ່ງນະແມ່ນເມືອງມຸນລະປະໂມກ ແຂວງຈຳປາສັກ, ສອງນະແມ່ນເມືອງຫີນບູນ ແຂວງຄຳມ່ວນ, ສາມນະແມ່ນເມືອງຊະນະຄາມ ແຂວງວຽງຈັນ, ສີ່ນະແມ່ນເມືອງແກ່ນທ້າວ ແຂວງໄຊຍະບູລີ, ຫ້ານະແມ່ນເມືອງປາກທາ ແຂວງບໍ່ແກ້ວ, ຫົກນະແມ່ນເມືອງນາແລ ແຂວງຫຼວງນ້ຳທາ ແລະ ເຈັດນະແມ່ນເມືອງທີເຈັດ ເປັນເມືອງນານ ແຂວງຫຼວງພະບາງ ໃນໄລຍະຜ່ານມາ ເປັນແນວນັ້ນ. ບັດນີ້ນອກນີ້ ພວກເຮົາຍັງໄດ້ສືບຕໍ່ຫັດແອບບ້ານປ້ອມໝັ້ນ ກຸ່ມບ້ານສູ້ຮົບຕິດລຽນ ຕາມແນວທາງແຜນນະໂຍບາຍຂອງພັກ ແລະ ຕາມແນວທາງການທະຫານຂອງພັກໃນໄລຍະໃໝ່ ໃນຂອບເຂດທົ່ວປະເທດ. ນອກນັ້ນ ພວກເຮົາຈະໄດ້ສືບຕໍ່ສຶກສາອົບຮົມກຳລັງການເມືອງການທະຫານໃຫ້ແກ່ກຳລັງກອງຫຼອນ ກອງປ້ອງກັນຕົວ ໃນຂອບເຂດທົ່ວປະເທດ. ໃນໄລຍະຜ່ານມາ ພວກເຮົາກໍເຮັດໄດ້ດີພໍສົມຄວນ ແລະ ຈະໄດ້ສືບຕໍ່ອົບຮົມຫັດແອບບັນດາຈຸດສຸມພັດທະນາລຽບຕາມຊາຍແດນລາວຫວຽດນາມ ເປັນຕົ້ນແມ່ນປີ 2025 ນີ້ໄດ້ອົບຮົມຢູ່ສອງກຸ່ມບ້ານ, ໜຶ່ງລະເອີ້ນວ່າກຸ່ມບ້ານຜາແດງ ເມືອງກວນ ແຂວງຫົວພັນ, ອັນສອງແມ່ນກຸ່ມບ້ານນ້ຳຫ້າງ ເມືອງສາມພັນ ແຂວງຜົ້ງສາລີ ແລະ ຢູ່ໃນທ້າຍປີນີ້ລະແມ່ນໄດ້ ຖືວ່າໄດ້ອົບຮົມທັງສອງຈຸດສຸມ ແລະ ຢູ່ໃນປີ 2026 ພວກເຮົາຈະໄດ້ສືບຕໍ່ອົບຮົມຍັງຢູ່ສາມຈຸດສຸມ ເປັນຕົ້ນແມ່ນວ່າ ໜຶ່ງລະເອີ້ນວ່າຈຸດສຸມເມືອງຈຳ ວ່າເມືອງໄຊຈຳພອນ ແຂວງບໍລິຄຳໄຊ, ອັນຈະໄດ້ສືບຕໍ່. ອັນສອງແມ່ນຈຸດສຸມໜອງມ້າ ເມືອງບົວລະພາ ແຂວງຄຳມ່ວນ. ອັນສາມແມ່ນຈຸດສຸມສົມບູນ ເມືອງພູວົງ ແຂວງອັດຕະປື. ເນື່ອງໃນໂອກາດວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີທີ່ຈະມາເຖິງ, ໃນນາມຕາງໜ້າຄະນະນຳກົມການທະຫານທ້ອງຖິ່ນ ແລະ ໃນນາມສ່ວນຕົວຂ້າພະເຈົ້າ ຂໍສະແດງຄວາມຮູ້ບຸນຄຸນຕໍ່ວີລະບຸລຸດຜູ້ທີ່ປ່ຽມລົ້ນດ້ວຍຄວາມປີຊາສາມາດ, ມີຊົງຄຸນວຸດທິອັນສະຫຼາດສ່ອງໃສ ແລະ ສະຫຼຽວສະຫຼາດ, ເຊິ່ງເປັນຜູ້ກໍ່ຕັ້ງພັກ ແລະ ຈັດຕັ້ງກຳລັງປະກອບອາວຸດ, ເປັນຜູ້ນຳພາທຸກໄຊຊະນະທີ່ຍິ່ງໃຫຍ່ໃຫ້ແກ່ປວງຊົນລາວທັງຊາດ ແລະ ລູກຫຼານຂອງພວກເຮົາ. ພວກເຮົາລູກຫຼານ ເຊິ່ງເປັນນັກຮົບປະຕິວັດໃນລຸ້ນໃໝ່ ຂໍຈົດຈຳບຸນຄຸນ ແລະ ນຳເອົາບົດຮຽນອັນປະເສີດຂອງບັນດາທ່ານທີ່ສະຫຼາດສ່ອງໃສຂອງພັກ ເຂົ້າໃນການຈັດຕັ້ງປະຕິບັດສ້າງສາພັດທະນາປະເທດຊາດ ແລະ ຮັກສາຊາດລາວອັນຫອມຫວນ ອັນແສນຮັກ ແລະ ຜືນແຜ່ນດິນອັນຄົບຖ້ວນ. ໃນໂອກາດສະຫຼອງວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຂ້າພະເຈົ້າຕາງໜ້າໃຫ້ແກ່ພະນັກງານນັກຮົບຢູ່ໃນກົມການທະຫານທ້ອງຖິ່ນ ແລະ ໃນນາມສ່ວນຕົວ ຂໍອວຍໄຊໃຫ້ພອນໃຫ້ແກ່ການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ນຳພາປະເທດຊາດກ້າວຂຶ້ນສັງຄົມນິຍົມຢ່າງບໍ່ຢຸດຢັ້ງ, ສືບຕໍ່ພັດທະນາປະເທດຊາດ, ເຮັດໃຫ້ປະເທດຊາດຮັ່ງມີຈະເລີນເຂັ້ມແຂງ ແລະ ມີຄວາມສີວິໄລ. ອີກເທື່ອໜຶ່ງ ກໍຂໍອວຍໄຊໃຫ້ພອນໃຫ້ແກ່ພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ. ຂໍຂອບໃຈ. ປະທານໄກສອນ ພົມວິຫານ ສານໄຊ ສະຫວ່າງໄສ.